ໄຮ່ກວ້າງເນາະ. ໄຮ່ກວ້າງ 3 ເຮັກຕາ 4 ປາ ຈັກຮ້ອຍ ຈັກກະສອບ? ຄັນກະປີສອບວ່າ ສອບວ່າເຂົ້າໄດ້ 150 200 ເທົ່ານັ້ນ. ຜູ້ໃດ 200 ກະສອບໄດ໋. ບໍ່ໜາວບໍ່? ໜາວ ຈູແຕ່ເປີຍເດີແລ້ວເນາະ. ໂອ້ ອີແມ່ໂຈມເອົາເອງເລີຍບໍ່ນີ້? ອໍ ໂທ້ ປາ ໄດ້ແລ້ວ 50 ໂລ 40 ເນາະ. ໂອ້ ເຂົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານເດີ. ມື້ນີ້ຂ້ອຍກຳລັງເດີນທາງໄປກັບບ່າວລຳເງິນ ວິຖີຊາວບ້ານນະ ຊິມຸ່ງໜ້າເຂົ້າສູ່ພຸ້ນແຫຼະ ເຂດຜາບັງ ເຂດຈຽງຕູບນະ. ແຕ່ໃນລະຫວ່າງການເດີນທາງນີ້ ມາຮອດນີ້ຢູ່ໃນກາງເຄິ່ງລະຫວ່າງບ້ານຕະຫຼາວກັບບ້ານນ້ຳໂທນທຸກຄົນ ເປັນສະຖານທີ່ທີ່ທຳມະຊາດງາມເດ້. ນີ້ທາງຫຼັງຂ້ອຍນີ້ ໂອ້ ກໍເລີຍມາເປີດວິດີໂອຢູ່ນີ້ ເລີ່ມຕົ້ນຄລິບຢູ່ນີ້ທຸກຄົນ. ເຮົາຊິເດີນທາງໄປ ໜ້າຈະຮອດບ້ານນ້ຳໂທນ ໜ້າຈະມືດແລ້ວ. ປັດຈຸບັນນີ້ນີ້ ພີ່ນ້ອງຊາວບ້ານນ້ຳໂທນເຮົາ ຫຼື ໝູ່ບ້ານຕ່າງໆ ກຳລັງເກັບກ່ຽວ ກຳລັງຮູດເຂົ້າໄຮ່ນະ. ນີ້ແຖວນີ້ໄຮ່ເຂົາເຈົ້າຫຼາຍໆ ກວ້າງເລີຍແຖວນີ້ ແມ່ນໝົດເລີຍ. ແລ້ວນີ້ຢູ່ໃນໄຮ່ນີ້ເຂົາເຈົ້າໄມ່ໄດ້ປູກແຕ່ເຂົ້າຢ່າງດຽວເດ້. ນີ້ ອັນນີ້ຄືຕົ້ນໄມ້ວິກນີ້ ໄມ້ຊະນິດນີ້ເຂົາເຈົ້າຈະໄປເຮັດປຶ້ມ ເຮັດເຈ້ ໄປເຮັດກະດາດຕ່າງໆນະ ເຮັດແກັດ ເຮັດໄປເລີຍນີ້ ນຳຂາຍ. ເຮົາ ບາດມັນເຍີະປະມານ 6 ປີ ຫຼື 7 ປີ ເຂົາເຈົ້າເອົາໄປຂາຍ ເຂົ້າສູ່ໂຮງງານອຸດສາຫະກຳລະ ເອົາໄປເຮັດເຈ້ ເຮັດໄປເລີຍນີ້. ປີນີ້ເປັນໄຮ່ ປີໜ້າເປັນໂຊນໄມ້ວິກ. ໂອ້ ຕໍ່ໜ້າໄປນີ້ ເຊິ່ງນີ້ກໍລົງເທດສະບານເມືອງເຊໂປນທຸກຄົນນີ້. ເຂດອັນນີ້ເປັນເຂດຈຸດສຸມລາດຫໍເດີ. ໂອ້ ບັນຍາກາດຊ່ວງນີ້ປາຍຝົນຕົ້ນໜາວ ຄືທຸກຄົນໄດ້ເຫັນ ເຮົາຈະ ທາງຫຼັງພຸ້ນຈະເປັນພູພີລະບຸ ພູຢູ່ຂົງເຂດນີ້ໃນເຊິ່ງໄປນີ້ຈະມີບ້ານຄົນເລີຍລະ ຈະເຕັມໄປດ້ວຍປ່າໄມ້ນີ້ແຫຼະ. ມີຜູ້ຄົນພັກພາອາໄສຢູ່ ຈະເປັນປ່າດົງດິບ ເປັນປ່າອາຖັນ ກໍວ່າແມ່ນມີຜູ້ເລີໄປຫາຢູ່ຫາກິນໄດ້ ເພາະວ່າມັນເປັນໜ້າຜາທີ່ສູງຊັນ ຍາວຢຽດໄປຮອດປູ້ເຂດບ້ານລະວິງລະເວີນ ຕິດຈອດກັບເຂດແດນເມືອງບົວລະພາ ແຂວງຄຳມ່ວນ ແລ້ວກໍຕິດຕໍ່ຈອດກັບບ້ານເຫາະກລາຍ ເຂດເມືອງວິລະບູລີ ແຂວງສະຫວັນນະເຂດນະ. ປ່າແຫ່ງນີ້ເປັນປ່າດົງດິບທີ່ກວ້າງໃຫຍ່ທີ່ສຸດເລີຍ. ເຮົາມາໃນຍາມນີ້ເຮົາສາມາດເຫັນໄດ້ ນັ້ນກໍຄືອາຍຝົນ ອາຍນ້ຳເໝາະໃນຍາມນີ້ ຄວັນຕະຫຼອດການເລີຍເດ້ ຕັ້ງແຕ່ເຊົ້າຈົນຮອດເຢັນທຸກຄົນເດ້. ສອງຟາກເບື້ອງນີ້ຈະເປັນແມ່ນໄຮ່ເບິດ ແລ້ວຢູ່ລຸ່ມໆຈະເປັນໂຊນແຂມ. ແຂມນີ້ເຂົາເຈົ້າຮອດອີກ 2-3 ເດືອນ ເຂົາເຈົ້າຂາຍມັນ ຂາຍດອກເອົາມັນໄປເຮັດໄມ້ຝ້ອຍ ນຳເຮົາສູ່ໂຮງງານ ນຳເຮົາໄປຂາຍຢູ່ແຖວຕົວເມືອງຕ່າງໆ ແຖວນະຄອນຫຼວງວຽງຈັນ ແຖວສະຫວັນນະເຂດນະ ນຳໃຊ້ກັນຫຼາຍ. ນີ້ ອັນນີ້ຄືຕົ້ນແຂມ. ໂອ້ ທາງເຮົາຊິໄປຊິມຸ່ງໜ້າພຸ້ນແຫຼະທຸກຄົນ ຕາມສາຍພູນີ້ແຫຼະ ຄົດໂຄ້ງໂງ່ເງ່ໄປຕາມສາຍພູຕ່າງໆ. ມາເຫັນທຳມະຊາດງາມກໍເລີຍຈອດລົດ ຣີວິວທຳມະຊາດມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ເຫັນ ໄດ້ຮູ້ ໄດ້ເຫັນນຳກັນນະ. ມັນຄືຄວາມງາມຂອງເມືອງລາວເຮົາ. ໄປ ບາດນີ້ຊິພາບ່າວລຳເງິນຂັບລົດໄປພຸ້ນແຫຼະ ມີຫົວຮອດບ້ານພຸ້ນກ່ອນ ຊິເປັນບ້ານນ້ຳໂທນກ່ອນໝູ່ນະ. ຕາເວັນຄ້ອຍຄ່ຳລົງແລງແລ້ວທຸກຄົນ ກໍ 16 ນາລິກາ 30 ນາທີນະ. ແຕ່ວ່າມື້ນີ້ມັນຄຶ້ມຟ້າຄຶ້ມຝົນ ມັນກໍເລີຍຄືວ່າມືດ. ອັນນີ້ຄືບ້ານນ້ຳໂທນເດີທຸກຄົນເດີ. ບ້ານນ້ຳໂທນຈະມີຢູ່ສອງຟາກຫ້ວຍ ຟາກຫ້ວຍເບື້ອງນັ້ນຈະມີອີກບ້ານໜຶ່ງ ສອງຄຸ້ມວ່າລະກະ ພາທຸກຄົນທ່ຽວຊົມບັນຍາກາດວິຖີຊີວິດຍາມແລງໆກ່ອນ ຄືບ້ານນ້ຳໂທນນະ. ເຮືອນຊານບ້ານຊ່ອງເຂົາ ລ້ຽງງົວລ້ຽງຄວາຍໄປນຳ. ຕະກະຕວງຄຣັກບ້ານເຈາະເນາະ ລ້ຽງງົວ. ເດີ່ນບ້ານເຂົາເຈົ້າເຕັມໄປດ້ວຍຫຍ້າ. ແຕ່ເບິ່ນກລໍແລ້ວນີ້ເນາະ ປະແລ້ວເນາະ ສີເລີຍ ຊາດເລີຍດຽວນີ້ເນາະ. ຄັກເອີຍ ໄດ້ໂຮງສີນ້ອຍແລ້ວ ບໍ່ໄດ້ຕຳແລ້ວ. ນີ້ໄດ໋ ໂຮງສີຍຸກໃໝ່ ໂດຍສະໄລລະຊາດເລີຍບໍ່? ສີເຕະເນາະ. ແຕ່ນີ້ຮູ້ຈັກພາສາກັນປະເລີ. ໂອ້ ໄກ່ລາວຫຼາຍເນາະ. ໂອ້ ຫຍາບໆຢູ່ໄກ່ນະ. ນີ້ ອັນນີ້ໄມ້ເກສນາເດ້ນີ້. ໄມ້ຊະນິດນີ້ຖ້າມັນເປັນແກ່ນ ໂອ້ ສ້າງເງິນໄດ້ຫຼາຍໄດ໋. ແຕ່ວ່ານ້ອຍລຳ ນ້ອຍຕົ້ນທີ່ມັນຈະເປັນແກ່ນ. ໄມ້ເກສນາ. ໂອ້ ຢູ່ພຸ້ນລ້ຽງງົວລ້ຽງຄວາຍຢູ່ພຸ້ນ. ອ້າຍເລີ ອ້າຍນີ້ບໍ່? ເອີ ເຈົ້າເຄີຍທ່ອງທ່ຽວບ້ານແກ້ງແປ ບ້ານຫຍັງຄືເຈົ້າເວົ້ານີ້ແຫຼະ. ເອີ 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 ຄັນຮອດບ້ານນັ້ນບ້ານນີ້ ກໍເຈົ້າຖາມບ້ານຫຍັງໂບ່ງ ຮອດບ້ານຫຍັງບ້ານໂຕນັ້ນ. ເອີ ແມ່ນແລ້ວ ມັນເຊື່ອງເຈົ້າແລ້ວເລີຍ. ເອີ ຈື່ເນາະ. ເອີ ເອີ ນີ້ມັນໂທລະທັດເຮົາເດ້ ຕອນເວລາເຮົາເປີດ ໂອ້ຍ ເຮົາວ່າ ໂອ້ຍ ພວກນີ້ແຫຼະ ເວົ້າຮອດບ້ານນັ້ນເດີ. ອັນນີ້ຮອດບ້ານນີ້ ອັນນີ້ບ້ານຕະກໍຫັ້ນນີ້. ອໍ ບ້ານຕະກໍເອີຍນີ້. ເອີ ອັນນີ້ບ້ານຕະກໍ. ເອີ ອໍ ງົວນີ້ລ້ຽງຢູ່ພຸ້ນເນາະ ລ້ຽງມັນຢູ່ພຸ້ນ. ໂອ້ ມັນ ລາວເຂົ້າບໍ່ນີ້? ລ້ຽງຢູ່ພຸ້ນ ນີ້ລາວເຂົ້າ. ອໍ ຊູສະລໍ ຈູແຕ່ສະໄລແລ້ວມື້ນີ້. ອ້າວ ຈູບ້ານເທື່ອ ບ້ານເທື່ອ. ເອີ ກ່ອນເຈົ້າ. ໂອ້ ຊອດແລ້ວບໍ່ສະໄລ? ຊອດນ້ຳ ແຍະເດ້. ໂອ້ ເປັນລາວແຍະຢ່າງ ໂອ້ຍ ເນຍໜຶ່ງເອົາ. ກວ້າງເນາະ ໄຮ່ກວ້າງເນາະ. ໄຮ່ກວ້າງ 3 ເຮັກຕາ 4 ເຮັກຕາ. ປາ ຈັກຮ້ອຍ ຈັກກະສອບ? ຄັນກະປີຊອບວ່າ ຊອບວ່າເຂົ້າໄດ້ 150 200 ຊ່ຳນັ້ນ. ຜູ້ໃດ 200 ກະສອບໄດ໋. ເຈົ້າ ເຮົາເຮັດນາຍັງບໍ່ໄດ້ຫຼາຍຊ່ຳລາວເດ້. ອັນເວລາກ່ຽວນີ້ໄດ້ຮູດເອົາບໍ່ ຫຼືວ່າກ່ຽວເອົາ? ຮູດເດີ ເຂົ້າໄຮ່ ຮູດເອົາເນາະ. ຄະລຳເດ້ເນາະ ກ່ຽວບໍ່ໄດ້ແຖວນີ້. ກ່ຽວບໍ່ໄດ້ເດ້ ກ່ຽວໄດ້. ເອີ ກ່ຽວຢູ່ຄະລຳ. ຮູດເອົາຢ່າງດຽວເນາະ. ອໍ ຮູດຢ່າງດຽວ. ອໍ ແລ້ວກໍຄືແລ້ວເລີຍເນາະອາຈານ. ຄັນໄດ້ວ່າເຂົ້າມາເປັນໝາກແທ້ລະ ມື້ໜຶ່ງລະໄດ້ 10 ເປົາ. ມື້ໜຶ່ງເນາະ. ນີ້ ເຈົ້າເບິ່ງເປົານີ້. ໂອ້ ນີ້ລູກເຮົາ. ເອີ ລູກເຮົາເມືອສະຫວັນນີ້. ອໍ ເປົາ 30 ກວ່າໂລ. ຖ້າວ່າເຂົ້າມັນເປັນໝາກ ໝາກດີເດ້. ຜົນການຮູດມື້ໜຶ່ງ 10 ກະສອບ ໄດ້ ມື້ໜຶ່ງ. ສອງມື້ກໍ 20 ກະສອບໄດ໋. ບໍ່ນັບເຮົາຕີໄດ໋. ບໍ່ໄດ້ຕີ ອັນນີ້ຮູດເລີຍນີ້. ບໍ່ໄດ້ເດ້ ຕີເດ້ ບໍ່ໄດ້ເດ້ ຕີເດ້. ຕີກໍບໍ່ໄດ້ເນາະ. ບໍ່ໄດ້ ຕີ ຮູດຢ່າງດຽວ. ໃຊ້ຄວາມຮຸນແຮງ ໃຊ້ຄວາມຮຸນແຮງກັບເຂົ້າບໍ່ໄດ້. ອໍ ຕ້ອງ ຕີຢູ່ຄະລຳ ມັນເຂົ້ານາ. ເຂົ້ານີ້ມັນເຮັດເອງນະ ເຂົ້ານີ້. ເອີ ປະເພນີເຫັນບໍ່? ໃຊ້ຄວາມຮຸນແຮງບໍ່ໄດ້ ຄ່ອຍເຮັດເນາະ. ໂອ້ຍ ຖ້າວ່າມັນຫຼົ່ນລົງດິນກໍໄດ້ເກັບໄດ໋. ອໍ ໄດ້ເກັບໄດ້ຫຍັງໄດ໋. ໄດ້ເກັບ ແລ້ວມັນເອົາໄກ່ເດ້ ຕອນເວລາຢາກປູກ. ເອີ ແມ່ນແຫຼະ. ຕອນເວລາຢາກຮູດ ຕອນເວລາເອົາເມືອນີ້ລະໄກ່. ໄກ່ຈ້ຳ ຈ້ຳ ໄກ່ຈ້ຳນະ. ຄັນບໍ່ໄດ້ໄກ່ຈ້ຳບໍ່ໄດ້ເດ້. ບໍ່ໄດ້ເນາະ. ເອີ ມັນຄື ໄດ້ຂອບໄດ້ລາກ່ອນໄດ໋ ໄດ້ບອກເພິ່ນກ່ອນໄດ໋ວ່າເຮົາຊິຮູດຊິເຮັດຫຍັງ. ບໍ່ແມ່ນເດ້ ວ່າເຮັດຄື ກ່ອນຊິເອົາເຂົ້າລົງດິນກໍໄດ້ຈ້ຳກ່ອນ. ຈ້ຳເດ້. ອໍ ຊິເອົາເມືອກໍຈ້ຳ. ແຕ່ເບິ່ງມາປຽກອີ່ຫຼີກະ ມອມມາຊອດນະ. ມອມມາຊອດນະ. ມອມມາຊອດລະແມ່ເຮົາ ແຕ່ເຮົາຂີ່ທາງຕາເວັນນັ້ນລ້ຽງໜຶ່ງ. ເອີ ດອກອັນກາດລະ ມັນກາດຍາມລະຊອດ. ມັນກາດລະຍາມລະດູເດືອນ 9 ເດືອນ 10 ແນ່ ດອກກາດ. ປຽກ. ໂອ້ ໂດຍລະວ່າໝູ່ກະໝໍນະເດ້ ຕະບົນກີຕາລະເຈີນຳແຍະນຳ. ປົກກະຕິນີ້ໄກ່ຕາຍພາກຫຼາຍກໍມີຮອດໄກ່ຈ້ຳເດ້ ບາງປີໄດ໋. ຍາກຫາແລ້ວເນາະ. ແມ່ນ ຍາກຫາເອີຍ ຫາໃນໝູ່ນີ້. ໃນການທີ່ເຂົາເຈົ້າຮູດເຂົ້ານີ້ ມັນມີຂໍ້ດີຫຼາຍຢ່າງໄດ໋. ເຂົາເຈົ້າເຊື່ອຖືຜີຂວັນເຂົ້າ ພາສາບຣູເຂົາເອີ້ນອາໂບນ. ເຂົາເຈົ້າຈະໃຊ້ຄວາມຮຸນແຮງກັບເຂົ້າບໍ່ໄດ້ ຍົກຕົວຢ່າງວ່າເຮົາຕີ ເຮົາກ່ຽວ ເຮົາຕີບໍ່ໄດ້ ຂວັນເຂົ້າເຂົາຖືເປັນພິເສດ. ສະນັ້ນຄ່ອຍຮູດ ຄ່ອຍນະ ເວລາເຮົາຮູດນີ້ຄືຊ່ວງນີ້ ຊ່ວງໜ້າຝົນນະ ເຂົາເຈົ້າຈະປຸກຕູບໄວ້ ຮູດເສື້ອກະຍັງ ຮູດເສື້ອກະພ້າ. ຝົນຕົກແລ້ວແມ່ນແລ່ນເຮົາຖຽງໄດ໋. ເອົາບົນບ້ານຕາແຂກພຸ້ນແຫຼະ. ໂອ້ ລູກມັນໄປທຳງານບ້ານຕາແຂກ ມາເຮັດຮີດຄອງກັນນີ້. ຜິດຮີດເນາະ. ແບບວ່າເຮືອນຄົນຢູ່ກຳ ແຕ່ວ່ານີ້ກໍເລົ່າເຂົ້າໃນແບບນີ້ເນາະ. ອັນນີ້ກໍວ່າເຮືອນລູກໃພ້ຢູ່ກຳ ເອົາລູກໄປທຳງານຢູ່ຕາແຂກ ຕາຍເລີຍ ຕາຍແຕ່ປີກາຍນີ້. ມັນແອກໂລດເນາະ. ຈັກແອກຈັກໄດ້ ເອົາເຊືອກມາຫາເປັນສຳຮອນນ້ຳໃຈ ມາເອົາເຊືອກເອງ ຜູກຄໍເອງ. ເອີ ໃນນັ້ນນະມີແນວເປັນໄປໂລດໄດ໋. ບໍ່ໄດ້ ເຂົາເອີ້ນວ່າຢ່າລົບຫຼູ່. ເອີ ໄທເຮົານີ້ໝົດ ໄທເຮົານີ້ຄູ່ບ້ານຄູ່ເມືອງເລີຍ ໄທເຮົານີ້ຢ່າເຮັດແບບນັ້ນ. ເຄື່ອງແປະເປື້ອນ ແບບວ່າຄົນຢູ່ກຳນີ້ ແຕ່ວ່າແບບນີ້ ບ່ອນນີ້ເຮືອນໄດ້ລູກໄດ້ເຕົ້າມັນຢູ່ນີ້ ໂອ້ຍ ອັນຕະລາຍ ໂອ້ຍ ບໍ່ໄດ້ເນາະ. ແລ້ວ ໂອ້ຍ ເຫັນບໍ່ ເຂົາເຈົ້າຈະປຸກເຮືອນບ່ອນຄອດລູກຕ່າງຫາກນະ ຢູ່ໄວ້ໄກໆ. ໄກເດ້ ໄກແຄມ ເຮັດເຮືອນນ້ອຍໆ ໄກຢູ່ພຸ້ນລະແຄມປ່າພຸ້ນ. ນີ້ ໂອ້ ໄກແຕ່ເຮືອນຜີເດ້. ຄັນວ່າຢູ່ໃຜເດ້ ຖືວ່າເອົາອອກຫ່າງໆເຮືອນ. ເອີ ຫ່າງເຮືອນເລີຍ. ຢູ່ໄກເດ້ ເພາະວ່າເຂົາເຈົ້າເຊື່ອຖືຜີເດ້. ບັນພະບຸລຸດເຂົາເອົາໄວ້ຢູ່ເທິງເຮືອນ. ໄດ້ເດ້ ໄທເຮົານີ້ ໂອ້ຍ ເຂົາເຊື່ອວ່າຢູ່ໃກ້ເລົ້າເຂົ້າແຮ່ງເຕະໂຫດອັນຕະລາຍ. ອັນຕະລາຍເດ້. ອັນນີ້ຄື ບ້ານເຮົານີ້ ບ້ານເຮົາອັນຕະລາຍແລ້ວ ບ້ານເຮົາ. ອັນນີ້ຄືເລື່ອງເລົ່າຂອງຮີດຄອງວັດທະນະທຳຂອງພີ່ນ້ອງເຜົ່າບຣູເຮົາແຖວນີ້ ເຊື່ອຖືຜີຂວັນເຂົ້າ. ເອົາ ຂອບໃຈຫຼາຍໆເດີ FC ທຸກຄົນເອີຍ FC ຂ້ອຍເອງນະ ເພາະວ່າລາຍການຂອງບ່າວສີຫອມນີ້ ມັນ ເຂົາເຈົ້າເອາະຢູ່ໃນລາຍການລາວໂທລະພາບໃນຊ່ອງລາວນະ. ສ່ວນຫຼາຍຄົນຢູ່ເຂດນອກເຂົາຈະເບິ່ງຈານດາວທຽມ ໄປຈະໄດ້ FC ຫຼາຍບ້ານທຸກຄົນນະ ແຕ່ວ່າເຂົາເຈົ້າກໍສະປິກເປັນພາສາບຣູເຮົານີ້ແຫຼະ. ສະອອນເນາະ ບ້ານເຂົາເນາະ ງຽບສະຫງົບດີເດ້. ໂອ້ ເຮືອນປັ່ນເຂົ້າ ມີຈັກປັ່ນເຂົ້າເດ້ເອີຍ. ທັນສະໄໝໄດ໋ບາດນີ້. ສະບາຍເນາະ. ພຸ້ນ ນັ່ງຜິງໄຟລະຈຸ່ມ ເຫັນບໍ່ ຄວາມໜາວ ຄວາມໜາວ ຄວາມເຢືອກເຢັນມັນກຳລັງເລີ່ມເຂົ້າມານີ້. ເຫັນບໍ່ ເຂົາເຈົ້າເບິ່ງສື່ອອນລາຍນະ ເບິ່ງຜ່ານຈານດາວທຽມນີ້. ນີ້ ອັນນີ້ແຫຼະເຮືອນດັ້ງເດີມ ສວດຊົງເຮືອນດັ້ງເດີມຂອງເຜົ່າຕຣີແບບນີ້ແຫຼະ. ສ່ວນຫຼາຍເຂົາເຈົ້າຈະເຈາະປະຕູເຮົາສອງບ່ອນ. ອໍ ເອກະລັກມັນ. ນີ້ເດ້ ຜູ້ໂງ່ແລ້ວ ຜູ້ໂງ່ຜູ້ຄວາຍແຫຼະ. ໂອ້ ໄກ່ເປັດໄກ່ຫຼາຍຂະໜາດເລີຍ. ປີນີ້ເປັນປີພິເສດທີ່ໄກ່ບໍ່ໄດ້ຕິດພະຍາດ. ໂຕໃຫຍ່ ບັດຊວນ ແລ້ວລະບໍ່? ຊອດຊະລໍແລ້ວລະບໍ່? ຍັງ ຍັງເນາະ. ໂອ້ ໄດ້ເຂົ້າຫຼາຍ ຍັງບໍ່ແລ້ວງ່າຍ. ຝົນຕົກຕະຫຼອດ ຝົນຕົກຕະຫຼອດເນາະ. ຈະບໍ່ໄດ້ໂຫດເດີ. ໂຫດນະ ຕົກຕະຫຼອດເລີຍຄູ່ມື້. ຜູ້ ຜູ້ ຄັກອີ່ຫຼີນົກລາວນະ ເຂ່ງລາວຄັກເດ້ ຂອງແທ້ເດ້ ເລັກແຕ່ສົງຄາມ. ເຮັດກິນຫຍັງອະນະ? ກະໂດດແວຈ້າ ນ້ອງ ນ້ອງ ໝາກໂບກ ນ້ອງ ຕາຈ້າ ນ້ອງບັກຍະ. ອໍ ນຶກກິນຫຍັງກັນໜາວເດ້. ເລີ່ມໜາວແລ້ວເນາະ. ໜາວຢູ່ບໍ່ໄດ້ເອີຍ ລົງນ້ຳຢູ່ໄດ້ປ່າ. ໂອ້ ໄດ້ ພໍໄດ້ກິນນະເດີນີ້ເນາະ ເດີຕະເທື່ອ ລົງແລ້ວໜາວນີ້. ບໍ່ໄປລົງແລ້ວເນາະ ໜາວໂພດ. ຫ້ວຍພິລະກໍຢູ່ປູ້ ຢູ່ເທິງຫັ້ນ. ຫ້ວຍສະຫງີນີ້ ຫ້ວຍຕະໂຣຍ. ຫ້ວຍຕະໂຣຍເນາະ. ອັນນັ້ນຫ້ວຍຫຍັງຫັ້ນນະ? ຫ້ວຍສະຫງີ ຫ້ວຍກະຣີ ສະຫງີ. ຫ້ວຍສະຫງີ ສະຫງີ ຫ້ວຍນັ້ນແຫຼະ ເຮົາໄປຫາປາປີນັ້ນ ໂອ້ ຫຼາຍປາ. ໄປກັບຄູຊີວອນ ຄັກ ສະອຶ້ຍເອີຍເສຍ. ມັນຍັງອົດ ຢູ່ໃນກືບຫັ້ນ ມັນມີເບີດແລຫັ້ນ ຢູ່ເທິງຫ້ວຍນັ້ນແຫຼະ ເຮົາໄປ ປາຫຼາຍໆ ກິນຄັກ ຫຼາຍເດີ. ຫຼາຍ ຊິວັນຢູ່ເຮືອນມັນນະ. ອົດເກືອເຂົ້ານາ. ເອົາ ບັນຍາກາດຍາມແລງ. ນີ້ໆໆ ອັນນີ້ຂອງແທ້ເດ້ນີ້. ອັນນີ້ຈະເປັນອັນຫູລູກປືນໃນຍຸກສົງຄາມນັ້ນ ເພິ່ນເອົາມາເຮັດໜ້າຖັງຕີເຫຼັກ ຕີເຫຼັກຕີຜ້າ. ໂອ້ ຄັກເນາະ ນົກເນາະ. ບໍ່ມີເພເລີຍນີ້ ຕະຫຼອດເລີຍ ດັງໄຟນີ້ບໍ່ມີ ບໍ່ຫັກບໍ່ເພເລີຍ. ໂອ້ ເຮືອນຫຼັງໃໝ່ເຮັດລະໃໝ່ເລີຍ ກຳລັງປຸກສ້າງເຮືອນຫຼັງໃໝ່ລະ. ອັນນີ້ຄືເຮືອນດັ້ງເດີມເດີ ອັນນັ້ນຈະເປັນເຮືອນອີກໜຶ່ງນະ ເອົາເລົ້າເຂົ້າໄວ້ເລີຍນະ ເອົາເຂົ້າໄວ້ຫັ້ນແດ່. ໂອ້ ເບິ່ງບໍ່ ເຫັນບໍ່ ມີແຕ່ຄຸບູຮານທັງໝົດໄດ໋ ຄຸເຂົາເຈົ້າໄດ໋ ໃສ່ຄຸໂຍມ ຄຸຈັ່ງໃດ ຮະ ບູຮານຍັງຫຼາຍ ດຽວນີ້ ປຸມາໂບບມາອຶມາແຕງ ຍາມໜ້າໜາວແລ້ວ ດັງໄຟຟິງແລ້ວ. ປາຍຝົນຕົ້ນໜາວ ເລີ່ມໜາວແລ້ວ. ເອົາລູກເອົາເຕົ້າຟິງໄຟແຊວໆຢູ່. ງົວຄວາຍ ເອົາງົວຟິງໄຟນຳກັນໂຕນະ. ໂອ້ ສະແງດ ສະແງດແລ້ວເນາະ ແຫ້ງອຸ້ຍແລ້ວເນາະ. ເລີ່ມໜາວແລ້ວ ຟິງໄຟແລ້ວ. ໂຕແຈປຶກແຈກາຍ ກາຍຕະ ອະເດີຕະ ອະຈ້ອຍ. ໂອ້ ຢູ່ນຳໂງ່ເລີຍນີ້. ຕັງເຈາະເລີຍ. ເລີະ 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 ເລີະ. ເກະຫຶມລະເບີມເຊຍ ຫຶມລະເບີມເຊຍ ຫຶມລະໃຫ້ຍິນຕະເທົ່າທັນ ຫຶມລະເບີມເຊຍ ວິລໄດວິລກີເດີຍາປາຫຶມ. ແມ່ນ ໄງລະໄປຈັງ ໂອນເຈົ້າຍິງເດ້ ຢາເຮົາມາຕ້ອງເທົ່າທັນ ເຮົານະ ເຮັດໄດ້ຜູ້ບ່າວນີ້ ລົມສາວແລ້ວບໍ່? ຜູ້ບ່າວລູກຄື ອໍ ລູກເຈົ້າ ນາຍໂຍ ລູກພີ່ ອັນພີ່ ລູກບ່າວນີ້. ເອົາ ມີແຕ່ຜູ້ບ່າວ ອັນນັ້ນກໍຜູ້ສາວ ກະໂມນແຫຼະ ເອົາລົງມານີ້ຜູ້ສາວນະ ອາຍ ອາຍກ້ອງປົບແລ້ວ. ຊື່ເອີຍ ກະໂມນວິນເນາະ ຫຼາຍເດ້ ຍາມງານດອງ ໂອ້ ເຕັມ ມີແຕ່ຜູ້ສາວ. ມານຳ ມາໃນແທ້ ມາກ່ອນ ມາໃນແທ້. ໂງ່ກໍໜາວ ຟິງໄຟລະໂງ່ນະກໍໄດ້ ຕານະນະ ຕາອາທົງນະ ຕາເດີ ຕາ ຢາງ ຕາຢາງ. ໂອ້ ເຮັດອາຢາງ ເຮັດອາຈ້ອຍ ຫູດເຂົ້າເນາະ. ພຸ້ນ ໂອ້ ລູກສາວໃຫຍ່ແລ້ວ. ເປັນກະມູນແລ້ວ. ເອົາ ເອົາ ເພື່ອຈະເຫັນຄວາມງາມຂອງເຂດຜາບັງ. ເຂດຜາບັງນີ້ເລີ່ມຈາກບ້ານນ້ຳທົນແຫຼະ ເປັນບ້ານແລກເລີຍ. ເຮົາຫຍັບ ຫຍັບ ຫຍັບເຂົ້າໄປເນີ ກໍຈະເປັນໝູ່ບ້ານຕ່າງໆ ຫຼາຍບ້ານໄດ໋. ອັນນີ້ຈະເປັນເສັ້ນທາງເຂົາເຈົ້າລົງອາບນ້ຳຢູ່ນີ້ ເຂົາເຈົ້າຕັກເອົານ້ຳຫ້ວຍຕະໂລຍ ເຂົາເອີ້ນນະ. ຈະມີແມ່ນ້ຳຢູ່ນີ້ ເຂົາເຈົ້າກໍເອົາກິນ ເອົານ້ຳກິນ ນ້ຳໃຊ້ ນ້ຳອາບ ເອົາຢູ່ນີ້ລະ. ບ້ານເຂດນີ້ມີຫ້ອງນ້ຳ ມີໂຊມຖ່າຍເດີທຸກຄົນເດີ. ຖ້າວ່າຜູ້ຖາມວ່າກະຫ້ອງນ້ຳເຂົາຢູ່ໃສເລີ ແມ່ນຢູ່ໃນປ່າ ໃຊ້ຊີວິດຢູ່ໃນປ່າ ເຮົາປ່າເຮົາດົງຕາມເຄີຍ ເຮືອນດັ້ງເດີມ ສາຍໄຟຟ້າກໍແລ່ນພຸ້ນແຫຼະ ພຸ້ນຈຸດຊົມຜາບັງ ເມາະ ໝອກຄວັນຕົວຕວດຢູ່ ສະອອນທຳມະຊາດເດ້. ຮະ ທໍ່ນ້ຳລິນເຂົາເຈົ້າ ຄັກເນາະ. ບ້ານອັນນີ້ຄືເອີ້ນວ່າບ້ານນ້ຳໂທນ ພາສາບຣູເຂົາເອີ້ນວ່າວີນຕະເກືອ. ເຖິງວ່າເຮືອນຫຼັງນ້ອຍໆ ແຕ່ວ່າມັນເຕັມໄປດ້ວຍທຳມະຊາດທີ່ງາມນະ. ຫຼຽວໄປທາງໜ້າທາງຫຼັງເຕັມໄປດ້ວຍພູຜາປ່າດົງ. ຈູແຕ່ຊອດແລ້ວນີ້. ໂອ້ ອາບນ້ຳເລີຍເນາະ. ເປີຍເດີ ຈູເລີຍ. ຢູ່ລຸ່ມນີ້ມີເປັນທ່າອາບນ້ຳຂອງເຂົາເຈົ້າ. ສອງຟາກໃດ໋ ເບື້ອງນັ້ນກໍເປັນບ້ານໃດ໋ ເບື້ອງນັ້ນໃດ໋. ເປີຍເດີ ຕົງນີ້ເລີຍເນາະ. ໂອ້ ເຂົາເຈົ້າໂປມມາແຕ່ຫ້ວຍນີ້ ເຂົາເຈົ້າກໍປູກອັນດອກກ້ວຍໄມ້ທຸກຄົນນະ ເຂົາເຈົ້າມັກປູກໃສ່ກົກໄມ້ດູ່ລາຍ ອັນນີ້ດູ່ລາຍ ລວງຄິວແຖວນີ້ເອີ້ນ. ໂອ້ ສະແງດ ສະແງດ ແງດເລີຍ. ສະແງດລະຄືໜາວ ບໍ່ໜາວບໍ່? ໜາວ ໜາວ. ຈູແຕ່ເປີຍເດີເລີຍເນາະ. ໂດຍສະໄລແລ້ວນີ້ເນາະ. ເດີງຈູແຕ່ສະໄລ. ຈູແຕ່ສະໄລ. ໂອ້ ແກ່ໃສ່ລົດໄຖມາເລີຍ. ຄັກເອີຍ ເບີນາ ສອງເປົານີ້ ສີ່ເປົາ. ໂອ້ ອີແມ່ໂຈມເອົາເອງເລີຍບໍ່ນີ້? ອໍ ໂທ້ ແຮງອີ່ຫຼີຂອງເວົ້ານີ້. ອອງເອົາ ກຸຍ ກີ້ ເຮັດ ໄດ້ແລ້ວ 50 ໂລ 40 ເນາະ. ໂອ້ ເຂົ້າປາເຂົ້າດິບ ຈົນດົງໃຫ້ເລີຍບັດນີ້. ຈົນດົງໃນ ອໍ ໄວ້ຢູ່ເຮືອນກ່ອນເນາະ. ໄດ ໂອ້ ເບິ່ງເຂົາເຈົ້າແຂງແຮງ ຊ່ຳຜູ້ຊາຍເລີຍ ຊ່ຳສະແໝງເນາະ ເວັງ. ອຸ້ຍ ລຸຕົວນີ້ເນາະ. ໂອ້ ເຕັມເຄາະເລີຍ ເຕັມກົວເລີຍ ເຕັມກົວເລີຍ ໄປຄົນລັງດົງໃນລັງເຕ. ອໍ ສາມສີ່ຫຼັກ ສາມສີ່ເຈົ້າ. ໄປປົນຈົງນີ້ເນາະ. ຮຽກນຳໂງ່ນຳກັນ ມີເຄາະແບ້ ມີແບ້ພ້ອມ ມີໂງ່ພ້ອມ. ໂອ້ໂຫ ມີແຕ່ໂຕເຍີໆ ຕຸ້ຍໆ ທັງນັ້ນເລີຍ. ທະນາຄານເນາະ ອຸດົມສົມບູນໄປດ້ວຍສັດລ້ຽງ ຫາຢູ່ຫາກິນຕາມທຳມະຊາດ ລ້ຽງສັດໄປ. ແບ້ກະລ້ຽງ ໂງ່ກະລ້ຽງ ພື້ນຖານການດຳລົງຊີວິດຂອງເຂົາເຈົ້ານີ້ແບບອຸດົມສົມບູນນະ. ອັນນີ້ເຂົາເຈົ້າຂຸດໄວ້ເຮັດຂຸມວິດຖ່າຍເດ້ ແຕ່ກໍບໍ່ໄດ້ເຮັດ ປະໄປເປັນຂຸມໄປທຸກຄົນ. ເອີຍ ອຸ້ມລຸເພີລຸມັນເລີຍ. ໂອ້ ບ້ານນີ້ຈະເປັນບ້ານກວ້າງນະ ບ້ານກວ້າງ ບ້ານຂວາງ ບ້ານຂອງພີ່ນ້ອງເຜົ່າບຣູເຮົາ. ອໍ ໂທ້ ອຸ້ມລູກໃຜລູກມັນເລີຍເນາະ ບາດນີ້ເນາະ. ກ່ອນແຫຼະ ກ່ອນເລີຍ ກີ້ເລີຍ ຮະ ເຈົ້າ. ໂອ້ໂຫ ຫຼາຍອີ່ຫຼີ ອາຕິອັນນີ້ ທັງລ້ຽງໝາພ້ອມ. ເບິ່ງດູໝາລາວນະ ທັງໝາ ທັງເປັດ ທັງໄກ່ ຫຍາບໆ. ຊື່ເນາະ ລະງານເນາະ. ກິນຫ້ຳເດ້ ເອົາຫ້ຳໄດ້ເກີມັນນີ້. ໂອ້ ກໍລຶກອະເຈັມນະ. ລຶກໜຶ່ງດອຍໜຶ່ງ. ອໍ ສະລໍ. ສະລໍ. ອັນນີ້ໜ້າທີ່ພໍ່ເພິ່ນລ້ຽງເກີເປັດມື້ນີ້ ນີ້ ລ້ຽງໝູ ລ້ຽງງົວ ລ້ຽງປາ. ອັນນີ້ແຫຼະ ພໍໄດ້ຂາຍ ລະງານນະຕິ ເຮົານະດອງ. ເອີ ລະງານນະ ລະງານເນາະ. ເປັດເທບ. ອໍ ລະງານ ລະງານແລ້ວແມ່ນເປັດໂຕນີ້. ຄຳວ່າເຕ້ຍ ໂຕມັນຮ້ອງປາກໆຫັ້ນນະ ເຕ້ຍເນາະ. ເອີ ແລະ ເປັດເທບ. ເອີ ເປັດເທບ. ເທບ. ມັນກິນຫ້ຳເດ້ ພໍເພິ່ນເອົາໄປໄວ້. ມັນໃຫຍ່ນີ້ກໍໄດ້ຂາຍຫຼາຍໂຕເຕີບນີ້. ອັນນີ້ກະລະມ່ອນບໍ່? ລູກເນາະ. ໂອ້ ຈັກຄົນແລ້ວ? ຜູ້ດຽວນີ້. ຜູ້ດຽວນີ້ ລູກກົກໃຊ່ໄໝເນາະ? ອັນນີ້ກໍລູກ. ເອີ. ອໍ ລູກໃຜລູກມັນ ເຈົ້າລະຫຼານ ອຸ້ມຫຼານ. ອຸ້ມຫຼານ ອັນກໍຫຼານແມ່ລະນີ້. ອໍ ອ້າວ ມັນໜາວໆເດ້ເນາະ ຕຸ້ມຜ້າສະແງດເນີມ ສະແງດເນີມ. ເດ້ ນ້ຳສ້າງ ເຂົາເຈົ້າໃສ່ນ້ຳສ້າງແບບນີ້ເດ້ ນ້ຳສ້າງທໍ້. ດັງໄຟອູດຫີນອູດຍຸງ ເຮີສັດເລງ ເຮີງົວເຮີຄວາຍ. ນີ້ ຍາມແລງມາ ດັງໄມ້ສິ່ງເສດເຫຼືອຕ່າງໆ. ເດ້ ເຫັນບໍ່ ບ່ອນເຂົາເກີດລູກ ເຂົາເຈົ້າຈະເຮັດໄວ້ຢູ່ໄກເຮືອນ. ແມ່ນ ຕູບ ຕະນະຕະຈັນຕະປາງນະ ຕະດົງ. ເຮັດພະລານເຮືອນນີ້ລູກເອີຍ. ອໍ ເຮັດພະລານເຮືອນໂຕນີ້. ອໍ ເຮັດເອງເລີຍ. ເອີ. ປອກ ປອກເນາະ ແລງໆມາ. ເອີ ພຸ້ນ. ໂອ້ ແບບນີ້ເນາະ. ຊ່ຳຜູ້ຊາຍເນາະ ຊ່ຳສະໝຽງເລີຍ. ເອີ ຜ້າແບບນີ້ ເພິ່ນຊິເຮັດຊັບ ຊັບຝາ ເຮັດຝາ. ມັນກໍລົມມາຊິເຮັດໄດ້. ເອີ ລົມພັດມັນເຢັນຈ່ອຍໆນະ. ຈະເຮັດກິນກໍບໍ່ໄດ້ນະ. ເອີ. ເພິ່ນຊິແອ້ມຝາເຮືອນເພິ່ນ. ລົມພັດເພິ່ນ. ຕັດໄມ້ຈາກທຳມະຊາດ ວັດຖຸດິບຈາກທຳມະຊາດມາເຮັດ. ທຸກຄົນເດ້ ອັນນີ້ຄືບ້ານນ້ຳໂທນ ເມືອງເຊໂປນ ແຂວງສະຫວັນນະເຂດນະ. ຖ່າຍທອດວິຖີຊີວິດມາຕັ້ງແຕ່ພຸ້ນແຫຼະ ສຸຂ້ອຍມາ ຄືບ້ານຕະຫຼາວ ບ້ານພຸ້ນເລີຍພຸ້ນນະ ບ້ານທາງຫ້າມ ຖ່າຍຫຍັບມາ ຫຍັບມາເລື້ອຍໆນະ. ແຕ່ບ້ານລາດຊາຍ ມາຮອດບ້ານນ້ຳໂທນກໍພໍດີຄ່ຳເດ້. ຕອນນີ້ເວລາກໍ 17 ນາລິກາ ຄ່ຳແລ້ວ 5 ໂມງແລງແລ້ວທຸກຄົນເດ້. ກໍຊິໄດ້ອຳລາພາຈາກ ຈາກພໍ່ແມ່ພີ່ນ້ອງໄປກ່ອນນະ. ເອົາໄວ້ພົບກັນໃນຄລິບມື້ອື່ນເສົາເດີທຸກຄົນເດີ. ສຳລັບຄລິບຕອນແລງມື້ນີ້ກະໂຈະຢູ່ທີ່ບ້ານນ້ຳໂທນ ເມືອງເຊໂປນ ແຂວງສະຫວັນນະເຂດ. ໂຊກດີລ່ຳລວຍເບິດທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມເດີ. ບາຍບາຍ.